ກັບເຂົ້າຊື່ໆ ເບິ່ງນີ້. ໃຜຊິມາລຳບາກນຳເນາະ. ຄົນອື່ນເຂົາໄປຫຼິ້ນໄປທ່ຽວ. ສະບາຍດີທຸກຄົນ, ຕອນນີ້ກະພັກຜ່ອນເນາະ, ກິນເຂົ້າທ່ຽງທຸກຄົນ, ເວລາ 12 ໂມງກາຍເນາະ. ຄລິບນີ້ກະບໍ່ມີຫຍັງຫຼາຍທຸກຄົນ, ເພາະວ່າຂ້ອຍກະອັດຄລິບເວລາກິນເຂົ້າ, ຫາກະເມື່ອຍທາງໄຮ່ເນາະ. ຕອນນີ້ກະພັກໜ້ອຍໜຶ່ງນີ້ເບິ່ງ, ຍັງບໍ່ແລ້ວທຸກຄົນ, ທາງຄົນດຽວຕະຫຼອດເນາະ. ປ້າ ເມື່ອຍຫຼາຍ, ເບິ່ງເຫື່ອອອກເຕັມໜ້າເຕັມຕາ. ອາຫານການກິນກະບໍ່ມີຫຍັງຫຼາຍທຸກຄົນ, ມີແຕ່ແຈ່ວກັບເຂົ້າຊື່ໆ ເບິ່ງນີ້. ໃຜຊິມາລຳບາກນຳເນາະ. ຄົນອື່ນເຂົາໄປຫຼິ້ນໄປທ່ຽວ, ເຂົາເປັນໄວລຸ້ນ, ເພາະວ່າຄອບຄົວເຂົາຮັ່ງມີເນາະ, ເປັນໄວລຸ້ນຄືຂ້ອຍນີ້. ເບິ່ງສະພາບຕົວເອງກໍຮູ້ລະ, ບໍ່ຕ້ອງເວົ້າຫຼາຍ. ຄົງບໍ່ກ້າໃຜມາລຳບາກນຳດອກ, ເປັນແບບນີ້ເນາະ. ຜູ້ຍິງຜູ້ຫຍ້າເຂົາບໍ່ມັກຄົນດີ, ເຂົາມັກຄົນຫຼໍ່. ເພາະວ່າຄົນດີຄົນເຮົາ ມັນບໍ່ພໍຄືຄົນຫຼໍ່ມີເງິນດອກ. ເຮັດວຽກແຕ່ລະມື້ກະສ່ຳຕີເສິກ. ປ້າ ທຸກຄົນ ເມື່ອຍຫຼາຍເນາະ, ເວົ້າກະຢາກສົງສານຕົວເອງແຫຼະ, ແຕ່ວ່າເຮັດຈັ່ງໃດ ອາຊີບກະມີແຕ່ສ່ຳນີ້ລະ, ຄັນບໍ່ເຮັດກະບໍ່ມີກິນແຫຼະທຸກຄົນເນາະ, ຄັນບໍ່ດີ້ນລົນກະ ອາຊີບເຮົາກະບໍ່ຄືເຂົາເນາະ, ເຮົາຕ້ອງດີ້ນແຫຼະ, ເອົາຫຼັງສູ່ຟ້າ ເອົາໜ້າສູ່ດິນເນາະ, ບໍ່ເຄີຍຢ້ານຕາກແດດຕາກລົມ ຕາກຝົນຕາກໜາວ. ຄັນເຮົາເລືອກເກີດໄດ້ ເຮົາກໍບໍ່ຢາກເປັນຄົນຜູ້ຮ້າຍຂີ້ຮ້າຍປານນີ້, ບໍ່ຢາກເປັນຄົນຈົນ, ເຮົາກໍຢາກເປັນຄົນຮັ່ງມີໜ້າຕາຫຼໍ່ຄືເຂົາດອກ, ແຖມຖານະລວຍເນາະ. ແຕ່ວ່າເລືອກເກີດບໍ່ໄດ້, ແຕ່ເຮົາເລືອກເສັ້ນທາງທີ່ເຮົາໄປໄດ້ ກໍຄືວ່າເຮັດໄຮ່ນີ້ແຫຼະເນາະ. ມື້ນີ້ຂ້ອຍກະມາອັດຄລິບ ຕັ້ງແຕ່ຂ້ອຍເລີ່ມເຮັດວຽກທາງໄຮ່ຄັ້ງແລກ ຈົນປັດຈຸບັນນີ້ເນາະ ກໍບໍ່ເຄີຍອັດຄລິບ, ແຕ່ມື້ນີ້ຂ້ອຍກໍຊິອັດຄລິບໃຫ້ FC ທຸກຄົນໄດ້ເຫັນວ່າ ອາຊີບຂ້ອຍມີແຕ່ສ່ຳນີ້, ເພາະວ່າຂ້ອຍບໍ່ມີແຟນ ຄືວ່າບໍ່ກ້າພາໃຜລຳບາກນຳເນາະ. ກໍບໍ່ແມ່ນວ່າຂ້ອຍອວດວ່າ ຂ້ອຍເປັນຄົນດຸຄົນໝັ່ນ ຄົນດີ ຄົນຈົບຄົນງາມ ກໍບໍ່ແມ່ນເນາະ, ຢ່າເຂົ້າໃຈຜິດ. ແຕ່ຂ້ອຍຢາກຖ່າຍຄລິບມື້ນີ້ ເພາະວ່າຂ້ອຍສູ້ຊີວິດຕອນທີ່ຂ້ອຍທຸກ ວ່າມີໃຜແດ່ເປັນກຳລັງໃຈ ແລະ ອີກຢ່າງ ຕອນທຸກ ເຮົາກໍເລີ່ມສູ້ເນາະ, ແຕ່ຖ້າເຮົາມີຕໍ່ໄປ ເຮົາກໍຮູ້ເອງທຸກຢ່າງ. ດີແລ້ວເຮົາເກີດມາທຸກ, ມັນສອນໃຫ້ເຮົາຮູ້ວ່າ ການທີ່ເຮົາເພື່ອຊິໄດ້ທຸກຢ່າງມາ ມັນບໍ່ໄດ້ງ່າຍເນາະ, ເພື່ອຊິໄດ້ເງິນ 10 20 ພັນມາ ມັນບໍ່ໄດ້ງ່າຍ. ບໍ່ຄືຄົນທີ່ພໍ່ແມ່ໃຫ້ເງິນຕະຫຼອດ ເປັນລູກຊາຍຫຼ້າສາວຫຼ້າເນາະ, ເປັນລູກຄົນໜູ ລູກຜູ້ຊາຍທີ່ດີຄືເຂົາ, ແຕ່ລູກຜູ້ຊາຍຄືເຮົາ ເວລາອອກຈາກເຮືອນມາໄກ ໃຜໆກໍບໍ່ຢາກແນມໜ້າ ເບິ່ງສະພາບເຈົ້າຂອງ ໝາກໍບໍ່ຢາກເຫົ່າທຸກຄົນ, ຄວາມຂີ້ຮ້າຍເນາະ. ເວົ້າເລື່ອງຈົນນີ້ຈົນບໍ່ຢາກເວົ້າ, ໃຜໆກໍຈົນເນາະ, ແຕ່ວ່າຄວາມຂີ້ຮ້າຍ ຈົນກໍຢ່າເນາະ, ດີແລ້ວເຮົາເກີດມາ ພໍ່ແມ່ໃຫ້ຄົບ 32 ປະການ ຫູ ຕາ ແຂ້ວ ດັງ ຕີນ ແຂນ ຂາ ຄົບແລ້ວ ເຮົາຢ້ານຫຍັງລະ? ທຸກຢ່າງມັນຢູ່ໃນຕົວເຮົາແລ້ວ. ຖ້າເຮົາເຂົ້າໃຈຕົວເອງ ສູ້ແຕ່ລະວັນ ເຮົາກໍມີຄືກັນເນາະ ບໍ່ມີຫຼາຍກໍຕ້ອງມີໜ້ອຍ ສັກວັນໜຶ່ງ ມັນກໍເປັນຂອງເຮົາຄືກັນ. ຄວາມຝັນເຮົາມັນລໍຖ້າເຮົາຢູ່ເນາະ ຖ້າເຮົາເຂົ້າໃຈຕົວເອງ ແລະ ສູ້ໃຫ້ສະໝ່ຳສະເໝີ ສູ້ໃຫ້ເປັນເສັ້ນທາງທີ່ດີ ໃຫ້ກາຍເປັນນິໄສເນາະ. ກ່ອນອື່ນເຮົາຮູ້ຢູ່ວ່າ ການທີ່ເຮົາເຮັດດີສ່ຳໃດ ການທີ່ເຮົາເປັນຄົນດີສ່ຳໃດ ຄົນທີ່ບໍ່ຮັກເຮົາ ມັນກໍບໍ່ຮັກຢູ່ດີເນາະ. ແຕ່ເຮົາຢ່າໄປແຄຄຳຄົນ ຢ່າໄປສົນຄຳດ່າເນາະ ເຮົາແຄແຕ່ຕົວເອງນັ້ນແຫຼະ. ຮູ້ຢູ່ວ່າເຮັດກໍຢ່າເຮັດເພື່ອຄົນອື່ນເນາະ ເຮັດເພື່ອຕົວເອງ. ເວລາເຈີອຸປະສັກ ຫຼື ບັນຫາ ການທີ່ເປັນໄຂ້ໄດ້ພະຍາດ ການທີ່ມີສຸກສະບາຍ ກໍຄືຕົວເຮົາເອງນັ້ນແຫຼະ. ຄົນອື່ນມີແຕ່ຍ້ອງຍິ້ມ ຫຼືວ່າດູຖູກ ຫຼືວ່າສົ່ງກຳລັງໃຈຊື່ໆ ສ່ຳນີ້ແຫຼະເຂົາເຮັດໄດ້ໃຫ້ເຮົາເນາະ. ເຮົາຢາກໄດ້ຫຍັງ ເຮົາຕ້ອງຜ່ານຄວາມທຸກຄວາມຍາກ ຄວາມລຳບາກ ຄວາມສຸກສະບາຍຂອງເຮົາເອງ. ມື້ນີ້ຂ້ອຍກະຢາກຈະເລົ່າເລື່ອງແບບວ່າຕາມທີ່ໃຫ້ເຂົ້າໃຈ ໃຫ້ FC ໄດ້ຟັງ ແລ້ວກະຄັນຖືກໃຈກະຢ່າລືມກຳລັງໃຈເນາະ. ບໍ່ແມ່ນວ່າຂ້ອຍເວົ້າອວດອູສູ່ແບບວ່າຕົວເອງເກັ່ງ ບໍ່ແມ່ນເດີ ຢ່າເຂົ້າໃຈຜິດເນາະ. ແຕ່ວ່າຂ້ອຍເປັນຄົນທີ່ບໍ່ຢາກເວົ້າເລີຍນະເນາະ ອີ່ຫຍັງກໍບໍ່ມີເລີຍ ຈາກສູນເລີ່ມເຮັດເລີ່ມສ້າງ ຕັ້ງແຕ່ເກີດແຕ່ນ້ອຍຈົນໃຫຍ່ປານນີ້ກໍຍັງບໍ່ຮັ່ງບໍ່ມີ ກໍຍັງຖານະຄືເກົ່າ ຈົນຄືເກົ່າ ແຕ່ວ່າມັນຕ່າງໜ້ອຍໜຶ່ງເນາະ. ເຖິງວ່າບໍ່ມີເງິນບໍ່ມີຄຳ ກະໃຈຂ້ອຍກະມັນເລີ່ມປ່ຽນແປງ ເລີ່ມເຂົ້າໃຈວ່າການທີ່ຂ້ອຍສູ້ທຸກມື້ນີ້ ເຖິງວ່າບໍ່ໄດ້ດີມີສຸກຄືເຂົາ ບໍ່ຮັ່ງມີຄືເຂົາ ແຕ່ວ່າຂ້ອຍກະມີຄວາມເຂົ້າໃຈຕົວເອງ ກະມີຄວາມໃຫ້ກຽດຕົວເອງເນາະ ມີຄວາມຮູ້ສຶກວ່າມີແຮງບັນດານໃຈກັບຕົວເອງ ທີ່ວ່າບໍ່ທໍ້ຖອຍ ບໍ່ຍອມແພ້ກັບອຸປະສັກ ຫຼື ບັນຫາເນາະ. ຄົນອື່ນຈະດູຖູກຂ້ອຍ ຂ້ອຍກະຈະບໍ່ຍອມຮັບວ່າຈະດູຖູກເຂົາຕໍ່ເນາະ. ຂ້ອຍກະຍອມຮັບວ່າຂ້ອຍມັນຈົນ ຂ້ອຍຍອມຮັບວ່າຂ້ອຍເປັນຄົນແບບວ່າໂງ່ເນາະ ເພາະວ່າຂ້ອຍເກີດມາແລ້ວກະບໍ່ແມ່ນວ່າເກີດມາເພື່ອໃຫ້ຄົນອື່ນດູຖູກ ແຕ່ຂ້ອຍເກີດມາເພື່ອຢາກສ້າງອະນາຄົດຕົວເອງ ຕໍ່ໄປມັນເປັນຈັ່ງໃດກໍບໍ່ຮູ້ເນາະ ແລະ ຢາກຮັກແພງກັນທຸກຄົນເນາະ ບໍ່ວ່າຈະເປັນຄົນຈົນ ຄົນລວຍ ຄົນດຳ ຄົນແລ ຄົນທຸກຄົນຍາກ ຄືຂ້ອຍກໍບໍ່ຕິບໍ່ວ່າຫຍັງເນາະ ຮັກແພງກັນຕະຫຼອດໄປ. ສ່ຳນີ້ຂ້ອຍກໍມີສຸກໃຈແລ້ວເນາະ. ຄົນອື່ນຮູ້ຢູ່ວ່າສິ່ງທີ່ຂ້ອຍເວົ້າ 90% ຂ້ອຍບໍ່ເຊື່ອວ່າຄົນອື່ນຈະເຊື່ອຂ້ອຍເນາະ ແຕ່ສິ່ງທີ່ຂ້ອຍເວົ້າ ຂ້ອຍເຊື່ອ 100% ວ່າຄົນອື່ນຈະເຊື່ອ ຫຼືບໍ່ເຊື່ອກໍແລ້ວແຕ່ເນາະ ແຕ່ຂ້ອຍເຊື່ອຕົວເອງວ່າ ຂ້ອຍຄຸມອາລົມຕົວເອງໄດ້ເນາະ ຈຶ່ງຄ່ອຍເວົ້າໄດ້ເນາະ. ຂ້ອຍເວົ້າກ່ອນຈຶ່ງຄິດ ບໍ່ແມ່ນວ່າຂ້ອຍຄິດກ່ອນຈຶ່ງເວົ້າເນາະ ຄົນເຮົາເນາະ. ຖ້າເຮັດກ່ອນ ສົມມຸດວ່າເຮົາເຮັດອີ່ຫຍັງກໍແລ້ວແຕ່ ເຮັດກ່ອນຈຶ່ງຄິດ ມັນບໍ່ໄດ້ ຄິດກ່ອນຈຶ່ງເຮັດໄດ້ເນາະທຸກຄົນເນາະ. ອັນນີ້ຄືກັນ ການເວົ້າເນາະ. ຄັນເວົ້າເລື່ອງຄູ່ເລື່ອງແຟນ ບາງຄົນກໍວ່າ ເຈົ້າບໍ່ຢາກມີແຟນບໍ ເຈົ້າບໍ່ຢາກມີເມຍ ເຈົ້າເຮັດວຽກຄົນດຽວບໍ່ເມື່ອຍ ຫຼືວ່າເຈົ້າເປັນຄົນດຸແນວໃດ? ອັນນີ້ກໍ ຂ້ອຍກໍບໍ່ແມ່ນວ່າບໍ່ຢາກມີແຟນທຸກຄົນ. ຫຼາຍຄົນກໍຖາມແນວນີ້ແຫຼະເນາະ ຢູ່ໃນບ້ານຂ້ອຍ ຂ້ອຍກໍມີແຕ່ຍິ້ມ ບໍ່ຢາກເວົ້າຫຼາຍ ຢາກຫ່າງ ບໍ່ຢາກເວົ້າໃຫ້ຄົນອື່ນເຂົ້າໃຈຕົວເອງ ມີແຕ່ຍິ້ມວ່າຢາກໄດ້ສ່ຳນີ້ ຂ້ອຍຕອບເຂົາເນາະ. ແຕ່ວ່າເຮັດຈັ່ງໃດເນາະ ຫາບໍ່ເປັນ ລົມຜູ້ສາວບໍ່ເກັ່ງ ຂ້ອຍເວົ້າແນວນີ້ ຂ້ອຍເວົ້າແນວນີ້ເນາະ. ແຕ່ວ່າສິ່ງທີ່ຂ້ອຍຕ້ອງການກໍຄືແບບ ຄົນອື່ນຈະເຂົ້າໃນຊີວິດຂ້ອຍໄດ້ບໍ່ເນາະ ແລະກະເຂົ້າໃຈຂ້ອຍຢູ່ບໍ່ເນາະ. ສິ່ງທີ່ຂ້ອຍເຮັດ ຂ້ອຍຫາ ຂ້ອຍເວົ້າ ຂ້ອຍວ່າ ຂ້ອຍໄປ ຂ້ອຍຍ່າງເນາະ ທ່າທາງມຸມມອງນິໄສຂອງຂ້ອຍ ຖ້າເຂົ້າໃຈກັນ ຂ້ອຍຄືກັນ ອັນນີ້ຂ້ອຍກະເລືອກໄດ້ ບໍ່ແມ່ນວ່າຂ້ອຍເລືອກແຕ່ໜ້າຕາ ໜ້າຕານີ້ມັນບໍ່ສຳຄັນ ຕໍ່ໃຫ້ງາມຫຼໍ່ສ່ຳໃດ ມັນໃຊ້ເວລາ 10 ປີ ມັນກະຫ່ຽວເຖົ້າແກ່ ຫຼືວ່າຂີ້ຫຼ້າຍຄືເກົ່າ. ແຕ່ວ່າໃຈເຮົານີ້ແຫຼະສູ້ຊີວິດ ມັນບໍ່ເຄີຍທໍ້ຖອຍ ແຮ່ງສູ້ ແຮ່ງເຮົາຮູ້ຈັກຕົວເອງວ່າ ແຮ່ງມີແຮງບັນດານໃຈ ແຮ່ງເກັ່ງຫຼາຍເນາະ ແຮ່ງເປັນຄົນດີ ເຮົາກະມີຜົນປະໂຫຍດຕໍ່ຕົວເອງເນາະ. ເຮົາເຮັດເພື່ອຕົວເຮົາເອງ ຫຼືເຮົາ ມີເມຍມີລູກ ສົມມຸດວ່າເນາະ ຄົນມີເມຍມີລູກ ກະບໍ່ແມ່ນວ່າເພື່ອແຕ່ເມຍ ເພື່ອແຕ່ລູກ. ຄັນວ່າເຈົ້າເຮັດຜິດ ເຈົ້າກະມີເວນມີກຳເອງເນາະ. ອັນນີ້ຄວາມສຳຄັນທີ່ສຸດຄືວ່າເວນກຳບາບບຸນ. ຖ້າຄົນໃດເຊື່ອວ່າບາບມີບຸນມີ ຄົນນັ້ນກະຈະເຮັດດີທີ່ສຸດກັບຕົວເອງ ກັບຄົນອື່ນເນາະ ຈະບໍ່ໄດ້ເຮັດເດືອດຮ້ອນຫຍັງຫຼາຍ. ຄືຂ້ອຍນີ້ ກິນເຂົ້າຄົນດຽວ ໄປຫຼິ້ນຄົນດຽວ ນອນຄົນດຽວ ຄົນອື່ນຈະເວົ້າແນວໃດບໍ່ແຄກໍບໍ່ເປັນຫຍັງ ບໍ່ສົນກໍບໍ່ເປັນຫຍັງ ແຕ່ຂ້ອຍສົນ ຂ້ອຍແຄແຕ່ຕົວເອງກໍພໍ. ເຫຼືອຄົນທີ່ຂ້ອຍເຂົ້າໃຈກັນກັບໝູ່ເພື່ອນກໍຢ່າເນາະ ຂ້ອຍບໍ່ໄດ້ຜິດຫຍັງຫຼາຍ. ອີກຢ່າງຂ້ອຍກະຢາກຮັ່ງຢາກມີ ສົມມຸດວ່າເນາະ ແຕ່ວ່າເວລາເຮົາເກີດມາທຸກນີ້ມັນຍາກ ເພື່ອຊິໄດ້ມາ ຄືແບບຄອບຄົວມັນຕ່າງກັນກັບຄອບຄົວເຂົາເນາະ. ນີ້ຄືແບບຂ້ອຍເວົ້າເມື່ອກີ້ ຄືວ່າເລື່ອງການຄູ່ກັນແຟນນີ້ ຄັນວ່າເຂົ້າໃຈກັນ ຄົບກັນໄດ້ ບໍ່ແມ່ນວ່າບາງຄົນວ່າຄົບຫຼິ້ນ ວ່າຄົບແລ້ວຄັນບໍ່ຖືກໃຈກໍປະ ຄົບແລ້ວບໍ່ຖືກໃຈກໍໜີ ແລ້ວຄົບແລ້ວກໍຢາກໄປອວດໝູ່ຊູ້ແຟນ. ຂ້ອຍບໍ່ມັກ ຂ້ອຍເນາະ ຂ້ອຍມັນເຂົ້າໃຈຂ້ອຍ ເຂົາເຂົ້າໃຈຂ້ອຍ ຂ້ອຍເຂົ້າໃຈເຂົາກັນແລ້ວ ສ່ຳນີ້ກໍພໍ. ຄວາມຮັກເຮົາ ບໍ່ຕ້ອງມັນເປັນສວຍງາມປານນັ້ນດອກ ແຕ່ວ່າໃຫ້ເຮັດດີທຳດີໃຈເຮົານີ້ແຫຼະ ຕໍ່ໜ້າຫຼືລັບຫຼັງ ບໍ່ນິນທາກັນເນາະ ເຂົ້າໃຈກັນ ສ່ຳນີ້ກໍພໍແລ້ວ. ຄືແບບຄົນອື່ນເຂົາມີຊູ້ມີແຟນ ບາງຄົນກໍເລີກລາຫຼາຍຄົນເນາະ ຄົບຫຼາຍຄົນ ສຸດທ້າຍກໍບາງຄົນກໍບໍ່ຮັກຕົວເອງເດ້ ກໍຂ້າຕົວເອງກໍມີເດ້ ບາງຄົນກໍໄປຕີຄົນອື່ນກໍມີເດ້ເນາະ. ຄືສັງຄົມຊຸມື້ນີ້ ໄວລຸ້ນຊຸມື້ນີ້ ແບບວ່າຍຸກສະໄໝນີ້ເນາະ ບໍ່ວ່າແຕ່ໃຜດອກ ມັນບໍ່ມີດອກຄົນດີທຸກຄົນ ຄົນດີມັນຫາຍາກ ບໍ່ວ່າຈະເປັນຜູ້ຍິງຜູ້ຊາຍ. ຄັນວ່າຫາຄົນທີ່ເຂົ້າໃຈຕົວເອງເນາະ ມັນຫາຍາກ. ຂ້ອຍເບິ່ງຕັ້ງແຕ່ຂ້ອຍເລີ່ມໃຫຍ່ມາ ຕັ້ງແຕ່ຂ້ອຍເລີ່ມຮູ້ເຂົ້າໃຈຕົວເອງ ສິ່ງທີ່ຂ້ອຍເຮັດຂ້ອຍໄປ ຜູ້ສາວບໍ່ມັກ ຜູ້ສາວບໍ່ສົນ ຂ້ອຍກໍຮູ້ເນາະ ຂ້ອຍກໍບໍ່ບັງຄັບເຂົາດອກ ຖ້າເຂົາບໍ່ມັກກໍຢູ່ທາງໃຜທາງມັນ ທຳມາຫາກິນທາງໃຜທາງມັນຊະ ດີກວ່າຂ້ອຍບໍ່ມີແຟນ. ສ່ຳນີ້ເນາະ ການທີ່ຂ້ອຍບໍ່ມີແຟນ ບໍ່ມີໃຜເຂົ້າໃຈໃນສິ່ງທີ່ເຮົາເປັນ ບໍ່ແມ່ນວ່າ ໂອ້ ເຂົາວ່າເຈົ້ານີ້ເລີ່ມເຖົ້າແລ້ວໃດ໋ ຄັນເຈົ້າບໍ່ເອົາກະເຖົ້າໃຜຊິມັກ. ກະເຖົ້າກະເວົ້າເລື່ອງເຖົ້າເນາະ ຄັນມີເມຍກະເຖົ້າຄືກັນ ບໍ່ແມ່ນວ່າບໍ່ມີເມຍກະບໍ່ເຖົ້າ. ເລື່ອງເຖົ້ານີ້ເຮົາກະບໍ່ຢ້ານດອກ ແຕ່ເຮົາຢ້ານທີ່ວ່າ ຖ້າເຮົາມີຄູ່ມີແຟນ ກະຢ້ານແຕ່ວ່າມັນບໍ່ຖືກໃຈກັນ ຢູ່ນຳກັນແລ້ວບໍ່ມີຄວາມສຸກເນາະ. ອັນນີ້ແຫຼະ ຄັນຕອນເຮົາຄົບກັນແລ້ວມີຄວາມສຸກ ເຮົາເອົາກັນກະມີຄວາມສຸກເນາະ ຄ່ອຍໄປຄ່ອຍສ້າງໄປຫານຳກັນ ທຸກກະຢ່າ ມື້ໜຶ່ງກະມີຄືກັນ ບໍ່ຫຼາຍກໍໜ້ອຍເນາະ. ອັນນີ້ ຄົນທຸກຄືເຮົານີ້ເວົ້າຫຼາຍສ່ຳໃດດີສ່ຳໃດ ຄົນອື່ນເບິ່ງກະແບບວ່າບໍ່ເຊື່ອປານໃດເນາະ ເພາະເຮົາບໍ່ມີສິດເນາະ ເຮັດດີກະເປັນຊົ່ວ ຖ້າເຮັດຊົ່ວນີ້ກະແຮງວ່າແຫຼະ ຜູ້ອື່ນກະບໍ່ຢາກເຫັນໜ້າຊ້ຳ. ຄັນວ່າຄົນຮັ່ງມີນີ້ເວົ້າໜ້ອຍກະຖືກຫຼາຍ ຄັນເວົ້າຫຼາຍນີ້ກະຄົນອື່ນແຮງຊົມ. ນີ້ແຫຼະຄຳວ່າຊີວິດຂອງຄົນເຮົາ ຄົນທຸກບໍ່ມີສິດ ຊິເຮັດຈັ່ງໃດລະໃຫ້ຖືກກັນກັບຄົນອື່ນເນາະ. ແຕ່ຈັ່ງໃດກະຢ່າ ຄັນເຮົາເປັນຄົນດີມັນກະຖືກຢູ່ແລ້ວເນາະ. ອັນນີ້ມັນເປັນຄວາມເວົ້າແບບວ່າເຮົາດ້ວຍສະຖານຊື່ໆ ທຸກຄົນ. ສ່ຳນີ້ແຫຼະສິ່ງທີ່ຂ້ອຍບໍ່ມີແຟນ ແຕ່ວ່າບໍ່ແມ່ນວ່າຂ້ອຍເປັນຄົນທີ່ບໍ່ຢາກມີແຟນເນາະ ເປັນຄົນຍັງສູ້ຊີວິດດ້ວຍຕົວເອງ ຍັງຕາມຫາແບບຄົນທີ່ຄິດຄືເຮົາ ເຂົ້າໃຈຄືເຮົາເນາະ. ເອົາ ຄລິບນີ້ຖ້າມີຜົນປະໂຫຍດ ໄປເຫັນຄລິບຂ້ອຍກໍຝາກກົດໄລ ກົດແຊ ກົດຕິດຕາມເນາະ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວທອງເພັດເຮັດຄລິບຕໍ່ໄປເດີທຸກຄົນ ແລະ ຂໍກ່າວວ່າສະບາຍດີ ບາຍບາຍ.